30 ເດືອນເຊັບເທັມເບີ ເດືອນກັນຍາ 2025 ລ້າງແວ່ນ ເຮົາລ້າງໄວ້ກ່ອນນັ້ນ ແຕ່ວ່າປີນີ້ມັນຄືວ່າອາກາດຍັງດີ. ມື້ນີ້ຖືໂອກາດເນາະ ເປັນວັນອັງຄານເນາະ. ເປັນຈັ່ງໃດມື້ນີ້ ເຮັດວຽກໜັກບໍ່? ມື້ນີ້ກໍຮ້ອນ ມັນຮ້ອນ ແລ້ວກໍຟ້າວໄດ້ລ້າງ. ເຮົາເລີ່ມເຮືອນທະນູກ່ອນ ລ້າງແວ່ນ ເຮົາຊິລ້າງຮອບເຮືອນນີ້ລະ ຖູດ້ວຍສະບູ ລ້າງດ້ວຍສະບູກ່ອນ ແລ້ວຈັ່ງໄລ່ເນາະ. ນາງໄມ້ເພິ່ນດຸໝັ່ນໃດ໋ມື້ນີ້ເດີ ເພິ່ນລ້າງແວ່ນປະຈຳປີ ລ້າງເຮືອນສອງຫຼັງ ອັນນີ້ລ້າງເຮືອນລູກຊາຍເພິ່ນກ່ອນ. ແມວກໍຢາກເຮັດຊ່ອຍ. ເປັນເຮືອນທີ່ພວກເຮົາໃຫ້ຄົນເຊົ່າ. ແລ້ວຫຼັງນັ້ນເຮົາກໍຈະອວຍເອົາຮອບ ແລ້ວກໍຈະມາລ້າງທາງຫຼັງບ້ານເຮືອນເຮົາ ແຕ່ວ່າເຮົາຊິໄປລ້າງທາງໜ້າກ່ອນ. ນີ້ທາງຫຼັງບ້ານເຮືອນເຮົາ. ໃຄຢູ່ມີຜູ້ດຸຜູ້ໝັ່ນຄືນາງອຳໄພນີ້ລະ ລ້າງ ລາວຢາກໄດ້ກ້າມ ລາວລ້າງໃຫ້ມີກ້າມເນາະ ແມ່ນບໍ່? ເຮັດວຽກໃຫ້ມີກ້າມ ເຮັດວຽກເອົາກ້າມຊະເຈົ້າ. ຫຼັງຈາກເອົາສະບູໃສ່ປຸກ ແລ້ວກະໄດ້ໄລ່ດ້ວຍນ້ຳສະອາດ. ນີ້ແມ່ນການໄລ່ ລ້າງກໍງ່າຍຢູ່ ມັນກໍຊິແຫ້ງໄວ ເພາະວ່າມັນແດດມື້ນີ້ເນາະ. ເອົາ ຕື່ມຜູ້ລ້າງກໍຂະຫຍັນແດ່ ແລ້ວຝາກໃຫ້ຜູ້ມີກ້າມເບິ່ງ ຜູ້ມີກ້າມເບິ່ງກໍແມ່ນຜູ້ນີ້ຫັ້ນ ລາວເຮັດວຽກເພື່ອຢາກໄດ້ກ້າມ ລາວບໍ່ມີກ້າມ. ແລ້ວກໍເຮັດຕໍ່ມາທາງຂ້າງເຮືອນໃຫຍ່ຂອງເຮົາ ທາງໃຕ້ເບື້ອງຕາເວັນອອກ. ກໍຊິເຮັດອັນທາງຫຼັງບ້ານ ທາງໜ້າບ້ານ ກ່ຽວໄປທາງຫຼັງບ້ານ. ຂ້າງນີ້ເບິ່ງບາດນີ້ ຢ່າດອກນະ ຢ່າ. ຄືນນີ້ຝົນກໍຕົກແດ່ ແຕ່ວ່າເຮົາກໍຕ້ອງໄດ້ລ້າງ ມັນມີຂີ້ຝຸ່ນປີລະເທື່ອຢ່າງໜ້ອຍ. ເອົາທາງໃນເຮົາກໍເຊັດເອົາທາງໃນຕ່າງຫາກ. ນີ້ທາງຂຶ້ນເບື້ອງຕາເວັນອອກ ເຂົ້າທາງຂ້າງ. ຂ້າງເຮືອນ. ອັນນີ້ທາງຂ້າງເຮືອນທະນູ ເພື່ອຫົນທາງທາງຕາເວັນອອກ. ມັນມີແວ່ນສາມສີ່ປ່ອງ ລຸ່ມທັງເທິງ. ຢ້ານຂ້ອຍໃສ່ບໍ່ຖືກ. ອ້າວ ມື້ນີ້ໄດ້ວຽກຫຼາຍເນາະ. ເອົາ ຕຽມມືເພື່ອເຂົ້າກ້ອງແດ່. ເອົາສີດໃຫ້ແດ່ ທີ່ວ່າຜູ້ດຽວເຮັດວຽກ ເຮັດໄດ້ແມ່ ຍໍໄດ້ແຕ່ຂ້າງດຽວຫັ້ນແຫຼະ. ເອົາ ໄປ ພໍແລ້ວ ຂ້ອຍຊິເຮັດບັດນີ້. ໂອເຄ ປ່ຽນມືບັດ ສອງ ສາມ ມາຮອດທາງໜ້າເຮືອນໃຫຍ່ບາດນີ້ເນາະ ເຮັດເຮືອນທະນູ ກະແລ້ວລະທາງໜ້າເຮືອນ ຊຸມນີ້ທາງໜ້າເຮືອນ. ຖືວ່າໃບໄມ້ນີ້ກໍຫຼົ່ນ ເຮົາກວາດສອງເທື່ອແລ້ວ ຊິກວາດເທື່ອທີສາມມື້ອື່ນເທື່ອສຸດທ້າຍ ເພາະວ່າມັນບໍ່ທັນຫຼົ່ນໝົດ ໃນທາງໜ້າເຮືອນເຮົາມັນກໍຍັງຢູ່ໜ້ອຍໜຶ່ງ. ອາໄສຜູ້ຈ່ອຍແລ້ວເຮັດວຽກໃຫ້ລາວໄດ້ກ້າມແດ່ເນາະ ເຮັດເອົາກ້າມເດີ ຫຼານສາວແມ່ຕູ້ເດີ ຫຼານສາວພໍ່ຕູ້ອົດທົນ. ລ້າງກໍສຳບາຍຢູ່ ເພາະວ່າແຕ່ກ່ອນພວກເຮົາບໍ່ມີຟອຍສູງ ແລ້ວພວກເຮົາໄດ້ເອົາຄັນໄດ ກໍລຳບາກແດ່. ບາດນີ້ຟອຍນີ້ມັນຮອດສູງເທົ່າໃດກໍໄດ້ ພວກເຮົາເອົາອອກເຄິ່ງໜຶ່ງ ຍັງເຄິ່ງໜຶ່ງ ເຮົາບໍ່ໄດ້ຕໍ່ໃສ່. ນີ້ລະ ການລ້າງແວ່ນປະຈຳປີ ແມ່ນວັນທີ 30 ເດືອນເຊັບເທັມເບີ ເດືອນ 9 2025. ປີກາຍລ້າງໄວກວ່າ ຂຶ້ນນຳອາກາດ. ປີນີ້ເພິ່ນວ່າອາກາດມັນຈະດີຢູ່ ພາຍໃນອາທິດນີ້ອາທິດໜ້າຍັງດີຢູ່ ແລະ ພາຍໃນເດືອນອົກໂທບເຂົາກໍມັນຍັງຊິຮ້ອນຢູ່ໃດ໋ ຕາມຂ່າວວານນີ້. ອ້າວ ສຸກສັນລະດູ ວັນລະດູໃບໄມ້ຫຼົ່ນ. ເອົາ ເມື່ອຍບໍ່ເວີຍ? ຫຼານຕູ້ອົດເມື່ອຍບໍ່? ລູກຕູ້ຈ່ອຍນີ້ເມື່ອຍບໍ່? ເມື່ອຍກໍໄດ້ເຮັດແລ້ວ ບໍ່ມີຜູ້ເຮັດເດ້. ນີ້ແຫຼະ ເບິ່ງເອົາເດີ ກໍຊ່ອຍບໍ່ໄດ້ເດ້. ພວກນ້າສາວທັງຫຼາຍຢູ່ສວິສ ຢູ່ຝຣັ່ງ ຢູ່ໂມເຣຍານ ໂຕຣອນໂຕ ແລ້ວກໍຢູ່ອາເມລິກາຄືກັນເນາະ ຢູ່ລາວຄືກັນເນາະ. ເວົ້າແມ່ສ່ຽວ ແມ່ສ່ຽວຍັງລືມຊື່ລະນີ້ ແກ້ວວຽງໄຊ ຢູ່ລາວ ເພິ່ນມັກເບິ່ງຢູ່ວ່າຊັ້ນ. ແລ້ວກໍໝູ່ອື່ນໆ ຜູ້ທີ່ມັກເບິ່ງ ຂອບໃຈເນາະ. ຄັນເຫັນແລ້ວກໍກົດໄລກົດແຊໃຫ້ລາວດີໃຈແດ່ເດີ ເພື່ອມີກຳລັງໃຈໃຫ້ລາວຫັດກ້າມ ນາງອຳໄອນີ້. ຍ້ອງແຕ່ຜູ້ຈ່ອຍນີ້ແຫຼະ ຍ້ອງແຕ່ຜູ້ຈ່ອຍ. ຜູ້ນີ້ກໍມີແຕ່ມັກຍ້ອງນີ້ແຫຼະ ຕຳໝາກຍໍ. ເອີ ຊັ້ນມັນກໍຊິບໍ່ໄດ້ເຮັດ ຊັ້ນກໍຊິບໍ່ໄດ້ເຮັດຜູ້ດຽວເລີຍ. ຕຳໝາກຍໍແລ້ວເວີຍ ມາຕຳໝາກຍໍໃຫ້ກິນຢູ່ນີ້ ເອີ ກໍມີແຕ່ໜ້າທີ່ຖ່າຍຮູບນີ້ແຫຼະ ຖ່າຍຮູບເບິ່ງເພິ່ນ. ນີ້ແຫຼະ ກົດໄລກົດແຊໃຫ້ເພິ່ນແດ່ເດີ ຫຼານຕູ້ອົດນີ້ນະ ລູກສາວແມ່ຕູ້ຈ່ອຍນີ້. ອ້າວ ຖືວ່າໃກ້ຊິແລ້ວແລ້ວ ແຕ່ວ່າເພິ່ນກໍດຸໝັ່ນຫຼາຍ ຕ້ອງໄດ້ເຊັດອີກ. ເບິ່ງດູນີ້ ມາເບິ່ງໃກ້ໆເບິ່ງນີ້ ເປັນຫຍັງ ໃກ້ຊິແລ້ວລະບໍ່? ເອີ ໃກ້ຊິແລ້ວລະ ຂ້າງນີ້ ແລ້ວທາງໜ້າ ດຸໝັ່ນເນາະ. ອ້າວ ໂຊກດີ ໂຊກດີ ດຸໝັ່ນ ມີກຳລັງວັງຊາ ມີເຫື່ອແຮງ ມີກ້າມໃຫຍ່. ນາງອຳໄອເພິ່ນເຮັດວຽກໜັກໃດ໋. ແລະ ເບິ່ງເອົາເດີ ພີ່ນ້ອງຢູ່ທັງທົ່ວທຸກບ່ອນ ທັງລາວ ທັງອົດສະຕຣາລີ ທັງຝຣັ່ງ ທັງອັງກິດ ທັງອາເມລິກາກໍໄດ້ເນາະ. ເພິ່ນກຳລັງເຮັດວຽກນີ້ ຕ້ອງຍ້ອງ ຕ້ອງຍໍເພິ່ນແດ່ ກົດໄລກົດແຊແດ່ເດີ ເພິ່ນມີກຳລັງໃຈ. ຫຼານແມ່ຕູ້ຈ່ອຍນີ້ ກ້າມໃຫຍ່ ຂ້ອຍກໍເປັນຜູ້ຖ່າຍຮູບນີ້ແຫຼ້ວ ໄດ້ແຕ່ຖ່າຍຮູບເບິ່ງເພິ່ນ. ອ້າວ ໂຊກດີ ຂອບໃຈ. ອັນນີ້ແມ່ນຂ້າງເຮືອນຟາກຕາເວັນຕົກ ທາງເຂົ້າໃຫຍ່ເນາະ ມີສອງແວ່ນ ທັງຫ້ອງນ້ຳ ແລ້ວກໍແວ່ນເຮືອນຄົວ ແລ້ວກໍແວ່ນໃຕ້ດິນລຸ່ມ ແລະ ປະຕູທາງເຂົ້າ. ເປັນຈັ່ງໃດ ບໍ່ເມື່ອຍຫຼາຍບໍ່ມື້ນີ້ບໍ່? ໃກ້ຊິແລ້ວລະ ຍັງແຕ່ທາງຫຼັງບາດນີ້ເນາະ. ໜຶ່ງ ສອງ ບາດນີ້ເຮົາມາຮອດທາງຫຼັງ ຮ ຮອບທາງຫຼັງບ້ານສຸດທ້າຍ ກຳລັງເຮັດວຽກ. ເມື່ອຍຫຼາຍບໍ່? ເມື່ອຍ. ເອົາ ຮອບສຸດທ້າຍ. ເອົາ ຮອບສຸດທ້າຍແລ້ວ ແລ່ນ ຕູດ ຕູດ ຜູ້ມາເຊີຣີລາກແວ່ນ ມີເຊັນເປີນາແຣັດເນາະ. ຂ້ອຍມັກຫຼາຍເພງຂອງຟີລິບ. ເຂົາຮຽນຢູ່ດົງໆ ໄປເຮືອນລາວມີແຕ່ເປີດເພງອັນນີ້ລະ ມີເຊັນເປີນາແຣັດ ກຳລັງດັງ ຕູດ ຕູດ ຜູ້ມາເຊີຣີ ຕູດ ຕູດ ຜູ້ມາເຊີຣີ qui fait tout, laver les vitres, fait tout, tout, tout. Oh là là. ເວົ້າຈັ່ງໃດເພິ່ນກໍຍັງຍິ້ມຢູ່ເນາະ ຍິ້ມສະເໝີຢູ່ເນາະ. ຍິ້ມກໍງາມ ຫົວກໍງາມ ຮ້ອງໄຫ້ກໍງາມ ຢູ່ເສີຍໆກໍງາມ ເຮັດຫຍັງກໍງາມ. ເວົ້າໃຫ້ອັນນາງອັນໝູ່ເຈົ້າ ນາງອັນຫຍັງກໍລືມອີກແລ້ວ ສ່ຽວຫຍັງ? ສ່ຽວແກ້ວວຽງໄຊຢູ່ລາວເນາະ. ຝາກຄວາມຢາມໝູ່ສ່ຽວໝົດທຸກຄົນເນາະ ສ່ຽວບົວໄລຢູ່ອາເມລິກາ ແລະກໍສ່ຽວໆທັງຫຼາຍ ສ່ຽວເປັນສະພອນຂ້ອຍເດ້. ຝາກຄວາມຢາມສ່ຽວເປັນສະພອນຂ້ອຍດ້ວຍ ໝົດທຸກຄົນເດີ. ຝາກຫາໝົດທຸກຄົນ ເອື້ອຍມອນບໍ ໝົດທຸກຄົນ ພີ່ນ້ອງໝົດທຸກຄົນນັ້ນແຫຼະ ຝາກຄວາມຢາມ. ເລີ່ມແຕ່ອາລາສກາເນາະ ພີ່ນ້ອງອາລາສກາ ທຸກຄົນ. ຈາກນັ້ນເຮົາກໍພີ່ນ້ອງຢູ່ຝຣັ່ງເສດ ພວກນ້າສາວຢູ່ສະວິສ ຢູ່ອົດສະຕາລີ ພວກນາງກົງ ນາງກົງສະເດັນບໍ ພວກອຳໄພບໍ ຄອບຄົວອຳໄພ ເທບພະລັກ ພວກທ້າວກົງ ໂອ້ ລາວເສຍແລ້ວເນາະ ທ້າວວັນອີກເນາະ ກໍຫຼາຍໆຄົນຫັ້ນແຫຼະ ພວກຢູ່ຝຣັ່ງ ພວກຢູ່ອັນອົດສະຕາລີ ພວກອ້າຍຂວັນ ພວກອັນອ້າຍສຸລັງເປັນຕົ້ນເນາະ ຢູ່ດີມີແຮງເນາະ ທ່ານສະຫວັດ ມະຫາໄຊເປັນຕົ້ນແຫຼະ ສ່ຽວສະຫວັດ ມະຫາໄຊ. ໄດ້ວຽກຫຼາຍມື້ນີ້ ລ້າງເຮືອນສອງຫຼັງ ລ້າງແວ່ນເຮືອນສອງຫຼັງ. ມ່ວນຫຼາຍເນາະ ຜົນງານກ່ອນຍາມໜາວ. ຫຼັງທາງຫຼັງສຸດທ້າຍແລ້ວກະ ໃຜເຫັນແລ້ວກະໃຫ້ກົດໄລກົດແຊໃຫ້ນາງອຳໄອແດ່ເດີ ລາວຜູ້ດຸໝັ່ນ ລາວລ້າງເອົາກ້າມໃຫ້ກ້າມໃຫຍ່. ໂອ້ຍ ຜູ້ຖ່າຍຮູບນີ້ກະແມ່ນ ຜູ້ຖ່າຍຮູບນີ້ກໍບໍ່ແມ່ນບໍ່ມີວຽກບໍ່ມີງານຫຍັງແລ້ວ ບໍ່ມີວຽກບໍ່ມີງານຫຍັງແລ້ວ ມີແຕ່ຖ່າຍຮູບນີ້ແຫຼະ ມີແຕ່ຍ້ອງນີ້ແຫຼະເນາະ. ອ້າວ ກຳລັງລ້າງແວ່ນຕື່ມທາງຫຼັງບ້ານ. ອ້າວ ກຳລັງ ໃກ້ຊິແລ້ວລະບໍ່? ມ່ວນບໍ່? ເມື່ອຍບໍ່? ທັງມ່ວນທັງເມື່ອຍ. ຟັງເພງພ້ອມ. ເອົາ ຟັງຊະ ອາລີນ. ມີຜູ້ຖ່າຍວິດີໂອໃຫ້ອີກ. ຜູ້ນີ້ກໍມີໜ້າທີ່ຖ່າຍວິດີໂອເທົ່ານັ້ນ. ມີຜູ້ຖ່າຍວິດີໂອໃຫ້ອີກ ບໍ່ໄດ້ວຽກໄດ້ງານແຂນດຽວ. ອ້າວ ຂໍມອບເພງນີ້ໃຫ້ເບິດທຸກຄົນ ໝູ່ກອງເບິດທຸກຄົນ ພໍທຸກບ່ອນທີ່ຟັງ ເພງສະໄໝນັ້ນ ໄທພັກຮ້ອຍ 69 70 71. ເອົາ ຄັນເຫັນແລ້ວກໍກົດໄລກົດແຊໃຫ້ອຳໄອລາວມີກຳລັງໃຈລ້າງແວ່ນຕໍ່ໄປເດີ ປີໜ້າເດີ. ເອົາ ໂຊກດີເດີ ຂໍລາໄປກ່ອນ ບາຍບາຍແມ່. ໜຶ່ງ ສອງ ສາມ ໜຶ່ງ ສອງ ສາມ.